ສະບາຍດີ, ມື້ນີ້ພວກເຮົາຈະມາເຮັດເຂົ້າໂພດອົບເນີຍ. ນ້ອງຊື່ນາງແຫວນເພັດ. ນ້ອງນາງມິນຕາ. ນ້ອງຊື່ນາງແກ້ວພິລາວັນ. ພວກເຮົາຈະມາເຮັດຕາມຂັ້ນຕອນເລີຍເນາະ. ອຸປະກອນຈະມີ ໜຶ່ງ ຂອງຫຼັກໆຂອງເຮົາກໍຄືເຂົ້າໂພດ, ສອງ ນົມ, ສາມ ນ້ຳຕານ, ສີ່ ກໍຄືເນີຍນັ້ນເອງທີ່ຂາດບໍ່ໄດ້ເນາະ. ແລ້ວກະອຸປະກອນຂອງພວກເຮົາກໍຈະມີ ໃສ່ກະຊາມກໍໄດ້. ໂອເຄ ເລີ່ມເລີຍ. ຕອນແລກໃສ່ເຂົ້າໂພດແລ້ວເນາະ, ເຂົ້າໂພດສຸກເດີ. ສຳເລັດແລ້ວ. 15 ທຸກຄົນ.